ສະບາຍດີທຸກໆຄົນພີ່ນ້ອງ ຜູ້ຂ້າບ່າວຖາວອນ ມື້ນີ້ຊິມາແນະນຳມາແບ່ງປັນ ຮາກຢາພື້ນເມືອງບູຮານລາວເຮົາພີ່ນ້ອງ. ນີ້ເດ້ ຜູ້ຂ້າຊິມາແນະນຳມາໃຫ້ຮູ້ຈັກເດີ. ນີ້ລະ 32 ປະດົງເດີພີ່ນ້ອງເດີ 32 ປະດົງ ເຄືອ 32 ປະດົງ ນີ້ເດ້ ນີ້ເດ້ ໃບເພິ່ນຊິເປັນແນວນີ້ເດີພີ່ນ້ອງເດີ ໃບເພິ່ນຊິແກກເຂົ້າມາ ນີ້ເດ້ ໃບເພິ່ນຊິແກກເຂົ້າມາຈົນຈະຈຳພີ້ໄດ໋. ນີ້ແຫຼະ ເຄືອເພິ່ນກໍແນວນີ້ແຫຼະ ເຄືອເພິ່ນ ເຄືອໃຫຍ່ເພິ່ນບໍ່ມີ ບໍ່ເຫັນ ເຫັນແຕ່ເຄືອນ້ອຍເດີ. ໃບເພິ່ນຊິແກກເຂົ້າມາ ບໍ່ແມ່ນເຄືອແສນພັນໄດ໋ ບໍ່ແມ່ນເຄືອແສນພັນເດີພີ່ນ້ອງເດີ ອັນນີ້ເຄືອ 32 ປະດົງເດີພີ່ນ້ອງເດີ ຜູ້ຂ້າຊິມາແບ່ງປັນໃຫ້ຮູ້ຈັກ ມາແບ່ງປັນສິ່ງດີໆໃຫ້ພໍ່ແມ່ອ້າຍນ້ອງເຮົາຮູ້ຈັກ ນຳກິນນຳໃຊ້ນຳກັນເດີພີ່ນ້ອງເດີ. ນີ້ 32 ປະດົງແຫຼະນີ້ນະ ນີ້ເດີ ນີ້ຈື່ຈຳນຳໄວ້ພີ່ນ້ອງ ເຄືອເພິ່ນສີແດງໆໄວ້ນີ້ ຊິບໍ່ມັກເປັນກະຕ່ອງກະແຕ່ງປານໃດດອກ ເຄືອເພິ່ນນະ ບໍ່ຄືເຄືອແສນພັນເດີພີ່ນ້ອງເດີ. ນີ້ສັງເກດເບິ່ງເດີ ໃບເພິ່ນຊິແກກເຂົ້າມາຈົນຢາກຈຳເດ້ ນີ້ເດ້ ເຄືອ 32 ປະດົງນີ້ເດ້ ເຫັນບໍ່ນີ້ ນີ້ເດ້ ນີ້ເດ້ ແກກເຂົ້າມາ ຊິເປັນໃບນ້ອຍເດີພີ່ນ້ອງເດີ ໃບແສນພັນແລ້ວຊິເປັນໃບໃຫຍ່ ໃຫຍ່ກວ່ານີ້ເດີພີ່ນ້ອງເດີ. ຄຸນປະໂຫຍດ ສັບພະຄຸນ ຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງຫັ້ນແຫຼະພີ່ນ້ອງ 32 ປະດົງນີ້ກໍໄດ້ ຜູ້ໃດທີ່ປວດແຂ້ງປວດຂາ ປວດເສັ້ນປວດເອັນ ປະດົງວ່າຊັ້ນຊະ ເອົາໄປຕົ້ມກິນເດີພີ່ນ້ອງເດີ ໄປຕົ້ມກິນ ປະກອບໃສ່ຫຼາຍອັນຫຼາຍແນວກໍໄດ້ ປະກອບໃສ່ຫຼາຍໂຕກໍໄດ້ ອັນຮາກຢາຫັ້ນນະ ເອົາປະກອບໃສ່ ຊິເປັນເຄືອຕາປາບໍ ເຄືອເຂົ້າແກບບໍ ຊິປະກອບໃສ່ ຜູ້ໃດເຈັບເສັ້ນເຈັບເອັນ ປວດຕາມຕົນຕາມໂຕ ຕາມເສັ້ນຕາມເອັນ ປະດົງຫັ້ນນະ ຫຼືເຄືອໝາກມ່ວຍໃສ່ນຳກັນກໍໄດ້ເດີພີ່ນ້ອງເດີ ແລ້ວຊິເອົາແຕ່ເພິ່ນກໍໄດ້ ເອົາແຕ່ເຄືອ 32 ປະດົງນີ້ກໍໄດ້ເດີ ໃສ່ປະດົງຂໍນຳກໍໄດ້. ອັນນີ້ແຫຼະເຄືອ 32 ປະດົງ ສັບພະຄຸນຄຸນປະໂຫຍດເພິ່ນກໍດີຫຼາຍຢ່າງຫຼາຍອັນຫຼາຍແນວຫັ້ນແຫຼະພີ່ນ້ອງເອີຍເດີ ຈື່ຈຳນຳໄວ້ເດີພີ່ນ້ອງເດີ 32 ປະດົງເດີ ອັນນີ້ເດີ ເຄືອ 32 ປະດົງ ບ່າວຖາວອນມາແນະນຳໃຫ້ຮູ້ຈັກ ເປັນບຸນເປັນຄຸນນຳກັນເດີພີ່ນ້ອງເດີ. ຖ້າທ້ອງຖິ່ນໃດເຄີຍໃຊ້ເຄີຍກິນ ກໍຄອມເມັນມາບອກບ່າວຖາວອນແດ່ ວ່າໃຊ້ແນວໃດ ສັບພະຄຸນຄຸນປະໂຫຍດຂອງເພິ່ນໃຊ້ແນວໃດແດ່ ເຮັດແນວໃດແດ່ເດີພີ່ນ້ອງເດີ. ອັນນີ້ບ່າວຖາວອນມາກ່າວມາບອກ ມາແນະນຳໃຫ້ຮູ້ຈັກນຳກັນ ແບ່ງບຸນແບ່ງຄຸນນຳກັນເດີພີ່ນ້ອງເດີ. ໃຫ້ຢູ່ດີມີແຮງ ຜູ້ໃດເປັນພະຍາດໂລຄາກໍເອົາໄປກິນລອງເບິ່ງເດີພີ່ນ້ອງເດີ. ເປັນປະດົງ ເຈັບຂໍ້ເຈັບແຂນ ເຈັບກ້າມເນື້ອ ເຈັບອອດໆແອດໆ ເຈັບເສັ້ນເຈັບເອັນ ເອົາໄປກິນເບິ່ງເດີພີ່ນ້ອງເດີ. ເອົາ ກິນແລ້ວກໍໃຫ້ດີໃຫ້ເຊົາເດີພີ່ນ້ອງເດີ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.